ສະບາຍດີ ສະບາຍດີ ແລະ ສະຫວັດດີຈ້າພີ່ນ້ອງ ສະບາຍດີ FC ທຸກໆຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງແຄດດີ້ສາວລາວຄືເກົ່າຈ້າພີ່ນ້ອງ. ເວົ້າກະລີ້ຢາກພັນກັນເນາະ. ມື້ນີ້ສາວແຄດກະຊິໄປຖ່າຍຄລິບຢູ່ບ່ອນແມ່ຂາຍເຄື່ອງເນາະພີ່ນ້ອງ. ຊິພາພີ່ນ້ອງໄປເບິ່ງບ່ອນແມ່ເພິ່ນຂາຍຢູ່ໂຮງຮຽນປະຖົມຢູ່ໃນໝູ່ບ້ານນີ້ແຫຼະຈ້າພີ່ນ້ອງ. ຄືແຕ່ລະປີເພິ່ນກໍມາຂາຍແຫຼະເນາະ, ປີນີ້ກໍມາຂາຍຈ້າພີ່ນ້ອງ. ເຮົາຊິພາໄປເບິ່ງຮ້ານແມ່ເນາະ, ແລ້ວກໍພາໄປເບິ່ງນ້ອງໆນັກຮຽນ ແລ້ວກໍໄປເບິ່ງກັນວ່າຊິຂາຍດີບໍ່ເນາະ. ຄືມື້ເຊົ້ານີ້ກະ ເຮົາກະອັນນັ້ນເນາະ ເຮັດອັນທອດອັນນັ້ນເນາະ ໃຫ້ແມ່ຈ້າພີ່ນ້ອງ ໄປຂາຍຢູ່ໂຮງຮຽນ. ດຽວເຮົາຊິໄປເນາະ ນີ້ ລັກປົບນ້ອງວິວຕາມື້ໜຶ່ງເນາະ ໃຫ້ບ່າວວິກເບິ່ງໃຫ້ ໃຫ້ພໍ່ເພິ່ນເບິ່ງ. ກໍຄືແຕ່ລະມື້ພໍ່ເພິ່ນຊິອອກໄປຄອກໝູ ແຕ່ມື້ນີ້ຂໍເວລາໜ້ອຍໜຶ່ງເນາະ ຊິພາພີ່ນ້ອງໄປເບິ່ງຮ້ານແມ່ຂາຍເຄື່ອງ. ດຽວເຮົາກໍຊິໄປເລີຍເນາະພີ່ນ້ອງ ຈັກໄປໃກ້ໆເນາະ ໂຮງຮຽນນີ້ເນາະ. ຮອດແລ້ວເນາະພີ່ນ້ອງ ດຽວຊິຍ່າງໄປພີ່ນ້ອງ ຄືເຂົາເຈົ້າພັກອັນທ່ຽງແລ້ວເນາະ ຈອດລົດໄວ້ຢູ່ໃນນີ້ ໃກ້ໆເນາະ ກັບເຮືອນນະ ບໍ່ຮອດເທົ່າໃດແມັດ. ເດ້ ຮ້ານເພິ່ນ ໂຮງຮຽນກໍແບບ ເຂົາເຈົ້າພັກທ່ຽງແລ້ວຕອນນີ້. ແມ່ ໂອ້ ຮ້ານເພິ່ນມີແຕ່ຂອງແບບເດັກນ້ອຍມັກແຮງ ກິນເຂົ້າຢູ່ນີ້ເລີຍໄດ໋. ຕອນແລງນັກຮຽນບໍ່ທັນມາ. ນີ້ໄດ້ຂະໜົມອີ່ຫຍັງໃຫ້ລະພີ່ນ້ອງ. ໂອ້ ສະຫວາດສະເຫວີຍໄດ໋ເບິ່ງ. ໃສນ້ອງໂຊກຄຳຢູ່ໃສລະ? ແລ່ນຫຼິ້ນ. ນີ້ແຫຼະ ເຂົ້ານ້ຳເພິ່ນກໍເອົາມາກິນຢູ່ໃນພີ້ພີ່ນ້ອງ. ບາງມື້ກໍຍູ້ລໍ້ ບາງມື້ກໍ ຕົ້ມໄຂ່ ນ້ຳແມັກກີ້. ບໍ່ ພໍດີເລີຍຊິມາກິນເຂົ້ານຳ. ຍູ້ໃສ່ລໍ້ແລ້ວໄປເກັບ ຄ່ຳແລ້ວກໍ ມີນ້ອງວິວຕາໜຶ່ງວັນເນາະ ໄປຂາຍລະ. ມາສວຍເນາະມື້ນີ້ ເຜື່ອທອດ ປີໂປ້ຫຍັງນີ້ເນາະພີ່ນ້ອງ. ໂຮງຮຽນຊົນນະບົດກໍປະມານນີ້ແຫຼະ ນັກຮຽນກໍບໍ່ຫຼາຍເນາະ ແຕ່ນອນເວັນນີ້ເດ້ ກາງເວັນ. ໃຜມາ? ຕາລີມາຫາເຈົ້າບໍ່? ເອົາປຶ້ມມາໃຫ້ແມ່ ແມ່ບອກໃຫ້ເອົາປຶ້ມມາໃຫ້ ປຶ້ມສະໝຸດລວມ ເນາະ. ລູກສາວເພິ່ນມາຫາ ເພິ່ນເມືອແລ້ວ ຢູ່ໃນນີ້. ຢາກນອນເລີຍເດ້ ລູກຄ້າບໍ່ທັນມີເລີຍ ນອນເລີຍ. ຕອນອັນແລງພຸ້ນແຫຼະເນາະ ເພາະວ່ານີ້ພັກທ່ຽງເດ້ພີ່ນ້ອງ. ດຽວນີ້ກໍ 12 ໂມງເນາະ ເຮົາກໍອັນນີ້ນ້ອງວິວຕາມາປະມານ 20-30 ນາທີແລ້ວເນາະ ພາພີ່ນ້ອງມາອັນເບິ່ງຮ້ານແມ່ເດ້ ຢ້ານເພິ່ນໃຫ້. ອາຫານກໍເກົ່າໆເດີມໆ ໃນບ້ານເຮົານະ ປີ້ງໄກ່ເຂົາເຈົ້າຂາຍນະພີ່ນ້ອງ ປີ້ງ 20 ບາດ 30 ບາດ ຕຳບັກເຂືອກິນນຳບໍ່ໄດ້ ເນາະ. ຂອງຂາຍເພິ່ນກໍເນາະ. ລູກຄ້າມາແລ້ວ ເອົາຫຍັງ? ເຟຣນຟາຍ ເອົາອັນລະ 10 ບາດ. ເອົາບໍ່? ແບບໃສ່ຊອດ ຫຼືວ່າຊິເອົາແບບຜົງ? ຄຸກຜົງບາບີກ້າ ອັນນີ້ນະ ເຈົ້າຊິເອົາຕົວໃດ? ເຈົ້າເອົານ້ຳພຸ. ອັນນັ້ນບໍ່ 5 ບາດ ໝໍນະມາຊື້ກັນ ແມ່ກໍຂາຍເຫັນຂາຍ. ເຈົ້າກໍຂາຍໃຫ້ຕິ. ເອົາບໍ່ 5 ບາດ? ເອົາ 5 ບາດ ກໍແບ່ງຂາຍ ຕົກເອົານະນຳເນາະ. ເອົາບໍ່? ເອົາຫຍັງບອຍ? ລຽງຄືປັ້ນເຂົ້າ ອັນນີ້ ປັ້ນນ້ຳມານຳອັນນີ້. ບໍ່ ບໍ່ ບໍ່. ອັນນີ້ ເອົາອັນນັ້ນມາ ອັນຈັກບາດ? ອັນນີ້ອັນ 5 ບາດບໍ່ແມ່? 5 ບາດ. ອັນນີ້ຫາມ? ໃຊ່ແລ້ວ. ໂອ້ຍ ຊື້ເຂົ້າມາກິນນຳ. ທອນເງິນ 5 ບາດ ເອົາອີກ 5 ບາດ. ເອົາຢາວິຕາມິນກໍໄດ້. ເອີ ເອົາອີກ 5 ບາດ. ນີ້ບໍ່ແມ່? ຕົວໃດວິຕາມິນ? ອັນນີ້ໄຂ່. ເອີ ຕາບອຍ ໄປວາງອີກ. ຄືມີດອກ ໄລ່ດອກອັນນີ້ປິວມາລົງ ປິວມາກິນ. ເດ້ ມັນໄຟມັນແພງກໍປິວລົງ. ເອີ ມັນລົມເດ້. ໂອ້ ຂອງເພິ່ນກໍຫຼາຍເດີພີ່ນ້ອງເອີຍ. ປີນີ້ແບບວ່າເຕັມເຢັກເນາະ. ນີ້ໃຊ່ວ່າຂະໜົມເຮົາຖືມາກິນ 20 ບາດ ເຮົາກໍໄດ້ຂາຍ 10 ບາດຢ່າງດຽວ. ເອີ ສຳລັບເຟຣນຟາຍ ສຳລັບເຟຣນຟາຍ. ຂອງເພິ່ນນະພີ່ນ້ອງ ຂະໜົມກໍແບບຫຼາກຫຼາຍເນາະ ມີນ້ຳມີຫຍັງນຳຫັ້ນແຫຼະ ປຶ້ມກໍມີ ປຶ້ມມິກຊໍເນາະ. ຍ່າງຫຼິ້ນເປັນເນາະ. ມາລູກມາ ມາຊື້ອີກມາ. ໂງ່ ໄດ້ຫຍັງມາຊົມເລີຍ. ເຮົາກໍມາກິນຂະໜົມແມ່ນົກ. ເອົາໂລດ 5 ບາດ. ແມ່ ເຮົາບໍ່ໄດ້ເຮັດອະແມ່ ມັນເຮັດ ມັນເປັນເອງ. ໄປເອົາ ແບບນີ້ເດ້ ບໍ່ມີຂາຍ 10 ຊະ ຕົວນັ້ນຂາຍ 5 ຕົວແມ່ຮ້ອຍນະ. ຫຶ? ຕົວແມ່ຮ້ອຍ ຂາຍ 5 ບໍ່ໄດ້ນະ ເດັກນ້ອຍ. ຂາຍໝູ ຊື້ອັນເທົ່າໃດ? 40 ພັນ. 40 ພັນກໍເອົາ 80 70 80 ບາດ. ຫຶ? 5 ພັນກໍ 80 80 ເພິ່ນຫາເລີຍ. 10 20 30 40 50 60 70 80 ໄດ້ 15 ບາດ. ເອົາ ໄດ້ 20 ບາດຫັ້ນລະ ເອົາ 20 ບາດກໍເອົາໂລດ ເອົາໂລດນະ. ຂາຍ 5 ບາດ ເລັກໆນ້ອຍໆ ໂຮມກັນ. ຄັນຂາຍ 10 ໄດ້ຫຼາຍເນາະ. ໄດ້ຫຼາຍຢູ່ ແຕ່ມັນເດັກນ້ອຍ ເຮົາຊິຂາຍເຂົາກໍຢາກກິນນຳຫັ້ນເດ. ເຮົາຕ້ອງເບິ່ງເຂົານຳວ່າ ເຂົາມາມີກັນ 20 ບາດກະໄດ້ກິນຄາບເຊົ້າຄາບແລງ. ຄັກ ອັນຕົວນີ້ຂາຍບໍ່ໄດ້ອີ່ຫຼີນີ້. ຕົວໃດ? ບໍ່ໄດ້ ກັບຕົວກະຕຸນ ກະຕຸນເປັນແພງ. ບໍ່ໄດ້ ເດີ ອັນຈະຊື້ເທົ່າໃດແຫຼະ? 50 ພັນບໍ? 50 ພັນກັບ 80 ບາດ. 10 20 30 40 50 60 ບໍ່ໄດ້. ຕົວນີ້ບໍ່ໄດ້ ຄັນຂາຍອັນລະ 5 ບາດນະ ຕ້ອງຂາຍ 10 ບາດເນາະ ເພາະມັນຊິແພງ. ແກ້ວລະ 5 ບາດ. ບາງຢ່າງກໍໄດ້ມາແພງ ໄດ້ມາຖືກເນາະພີ່ນ້ອງ. ຂອງໄທຢູ່ ແຕ່ວ່າແບບວ່າ ຄືເຮົາໄປຊື້ເອົາຢູ່ໃນລາວຕໍ່ນີ້ນະ ແບບເຂົາເຈົ້າຮ້ານໃນລາວໄປເອົາມາແຕ່ໄທນະພີ່ນ້ອງ ແລ້ວເຮົາກໍໄປຮັບຕໍ່ມາແຫຼະ ມັນກໍເພີ່ມລາຄາຂຶ້ນເນາະ. ກໍເລີຍບາງຢ່າງກໍແພງ ບາງຢ່າງກໍຖືກເນາະພີ່ນ້ອງ. ແມ່ນຢູ່ ເຮົາມາຂາຍໃຫ້ເດັກນ້ອຍ ເຮົາກໍຢາກໃຫ້ເດັກນ້ອຍໄດ້ກິນໄດ້ຫຍັງຫັ້ນແຫຼະເນາະ ເຮົາຄິດໃສ່ໃຈເຮົາ ແຕ່ວ່າເຮົາຊ່ຳນີ້ນະ ແມ່ສາວແຄນມາຂາຍກັບພີ່ນ້ອງ ເອົາສັງຄົມ ຂາຍເອົາສັງຄົມ ພໍໄດ້ແຕ່ວ່າຫັ້ນມາເບິ່ງລູກເຂົ້າໂຮງຮຽນນະເນາະ. ໄຂ່ໄວ້ເດັກນ້ອຍ ມາກໍຫິວເຂົ້າເນາະ ເຮົາກໍເລີຍກິນເຂົ້າກັບໄຂ່ມັນເດີຈ້າພີ່ນ້ອງ. ຍອມໄປກິນເພື່ອນ ທຳຫາຍາກຕ້ອງກິນຫຼາຍ ມັນທຳຫາຍາກຕ້ອງກິນປະຢັດປະຍອມ ເພື່ອຊິໄດ້ເງິນແຕ່ລະບາດ ມັນບໍ່ແມ່ນ. ເອີ ຫາ ກໍອອກເປັນໄປໄດ້ເນາະ ມັນລົດ ລົດແພງເນາະ. ໝ່ອງດອງ ອັນນີ້ເພິ່ນດອງເອງນະພີ່ນ້ອງ. ເຂົ້າມາເຮືອ ເອົາຂາຕົວລະ ໂທ້ ເຫື່ອເປັນເຫື່ອ ຄົນຂີ້ດື້. ລ້າງມືກິນເຂົ້າ ລ້າງມືກິນເຂົ້າໄວໆ. ຫ້າງໃຜລະຖືກທັງຫຼັງ. ໂອ້ຍ ໂຊກເອີຍ ກິນອີກແລ້ວເດີພີ່ນ້ອງ ຫິວ. ຢ່າດື້ລູກ ໜັກເລີຍນະ. ບໍ່ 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 ອັນນີ້ບໍ່? ອັນໜຶ່ງບໍ່? ບໍ່ແມ່? ມີອັນນີ້ນຳບໍ່? ເອົາສີຫຍັງຫຳ? ມັນມີສີດຽວ ແຕ່ວ່າສີເຫຼືອງນີ້ ຍັງສີເຫຼືອງເດ້. ເອົາບໍ່? ເຫຼືອງສີຊົມພູ ເອີ. ລູກຄ້າ ເອົາຫຍັງນາງ? ຮ້າຍເນາະພີ່ນ້ອງເນາະ ລູກຄ້າຈູງ. ເອີ ໂອ້ຍ ອັນນີ້ ເອີ ເບິ່ງໆ ເອີ ຊິດຶງຫະ. ອ້າວ ມາກ່ອນອີກ 7 ໂມງເຫັນເລີຍຢູ່ເຮືອນເຮົາ. ໃຈ ຊິຕັ້ງໂມງ ຊິລຸກແຕ່ 5 ໂມງ. ລູກຄ້າມັນໂຈມຕີເນາະ ສວຍ. ສັນຍາ ສັນຍາ ມື້ອື່ນນະ. ແລ້ວກໍເຈົ້າຢ່າລືມຕົ້ມເຂົ້າປຽກມາເດີ. ຢາກກິນຕົ້ມເຂົ້າປຽກ. ຄືວ່າມີແຕ່ບໍ່ຢາກກິນເຂົ້າ ບໍ່ຢາກກິນເລືອດຢູ່ໃນເຮືອນເນາະ. ອັນນີ້ຍັງບໍ່ທັນອັນເຂົ້າໂຮງຮຽນໄດ້ນີ້ເນາະ ຍັງເປັນເວລາເຂົາເຈົ້າ ນັກຮຽນກຳລັງເລີ່ມມາເນາະ ນ້ອງໆ ລູກໆ ນັກຮຽນ. ຍາກຄຸບຫອບແທ້ໆ ໄດ້ມື້ອື່ນນີ້ກໍໄດ້ ນະ. ຕອນ 15 ໂຕ ນ້ອງນັດຕາລີຈ້ະພີ່ນ້ອງ. ບໍ່ໄດ້ທອນລູກ ເງິນຄຳໃຫ້ 5 ບາດ. ຄົນງາມ ຄົນງາມ. ເອົາ 5 ຫຼືເອົາ 10 ເຈົ້າ 10 ບາດ 20 ບາດ 5 ບາດ ແມ່ກໍ ມາຂາຍເຄື່ອງນີ້ແມ່ໄດ້ລີບເປີດສະໝອງເລີຍ. ເອົາ 10 ລູກ ອະໄລລູກຄ້າ ເອົາ 10 ບາດ. ລູກຄ້າມີແຕ່ຄົນ ຄົນ 10 ບາດເປັນຖົງຂຽວ ແຕ່ຄົນຕາແພງເນາະ. ນາງແຕ້ມນ້ອຍຫັ້ນກໍງາມ ມັນກໍເປັນຕາແພງ ຕອນຄົນຈີນເນາະ. ເສື້ອຫຼາຍເນາະ. ຫຼາຍລະ. ເອີ ແຫວນ. ໂຕໃດແມ່ ເຈົ້າຫຍິບເອງນະຊະ? ອໍ ນີ້ໆໆ ອັນນີ້ແມ່ນົກເພິ່ນເຮັດເອງເດີພີ່ນ້ອງ. ກະເປົາຂຽວນ້ອຍນະ ທອນມາ 10 ບາດ ນາງອັນນີ້. ໂຕນີ້ຄືເຮັດເອງ ອຸ້ຍ ໂຕນີ້ກໍໄດ້ແຫຼະ ສຳລັບເດັກນ້ອຍ. ຫາກຄັນມັນມີກາຕູນຫຍັງກໍເປັນຕາແພງແມ່ງາມ. ມັນບໍ່ມີໂຕນ ນີ້ ນີ້ໆ ແບບນີ້ງາມນີ້. ແຕ່ເຊືອກມັນ ອ້າວ ຫຼຸດແລ້ວ. ເປັນດອກໄມ້. ແຕ່ເຊືອກມັນນີ້ຂ້ອຍຊື້ອັນກໍລະ 100 ກວ່າບາດ. ບໍ່ແມ່ນ. ແພງນະ ໂອ້ຍ ຫຼຸດເລີຍ ເອົາ ເຂົາຫ້ອຍ. ແມ່ນົກເພິ່ນຖືກເລກວະ ແມ່ນົກຖືກເລກວະພີ່ນ້ອງ. ກໍບໍ່ຄຸ້ມເນາະ ຊື້ໜ້ອຍ. ນ້ອງນັດຕາລີເປັນແມ່ເລກເດີພີ່ນ້ອງ ແມ່ຫວຍ ຫວຍພັດທະນາລາວເດ້. ຄ່າໄຟຍັງໄດ້ຕື່ມ 200,000. FC ຄົນໃດຢາກຊື້ແມ່ນໂອນເງິນມາເດີຈ້າພີ່ນ້ອງ ໂອນເງິນມາເດີ. ໂອນຈັ່ງຈົດເນາະພີ່ນ້ອງ. ໂອນເງິນແລ້ວກະຊື້ນຳຜູ້ສາວເດີພີ່ນ້ອງ. ແມ່ເລກເດ້ນີ້ ແຕ່ວ່າຢູ່ບ້ານເຮົາບໍ່ໄດ້ນັ່ງຂາຍຄືຢູ່ໃນເມືອງເນາະ ເພາະວ່າ ມີເວລານັ່ງເລາະ ແຕ່ນັ່ງອັນຄົນແຊັດກໍໄດ້ຂາຍຫຼາຍ. ຄັນເລາະຊິໄດ້ມື້ລະເປັນໝື່ນປາຍ. ເລາະນະຊິໄດ້ກວ່ານັ່ງໄດ໋ ເພາະວ່າບາງຄົນເຂົາເຈົ້າກໍຢູ່ເຮືອນເດ້ ຢູ່ບ້ານເຮົາແບບບ້ານໆນະ. ສົມລະຄົນຖືກເລກ 5,000 ກີບ. 5,000 ກີບກໍຕົກຢູ່ 5-6 ບາດເນາະ ເນາະ. ທຽບເປັນເງິນໄທ ເນາະ 5 ບາດໃຊ່ປະ? ອັນພັນກໍເອົາບໍ່ເປັນເນາະ ໄດ້ສ່ຳນີ້ກໍເອົາ. ລູກຄ້າມາອີກແລ້ວເນາະພີ່ນ້ອງ. 5 ບາດ 10 ບາດແມ່ຂາຍ. ເອົາຫຍັງນາງ? ເອີ ສອຍອັນແຕ່ເກົ່າໂຕນະຄືງາມເລີຍ ໂຕເຈົ້າຊື້ມາໂມນາໃສ່ແຕ່ປີ ແບບນັ້ນນະງາມ. 10 ບາດຊະ ເອີ 5 ບາດ 10 ບາດ. ເອົາຈັກບາດນາງ? ເອົາ 5 ບາດ. ອັນນີ້ກໍລືມເອົາມາ ເອົາໂຕແນວຄິດຂອງມາປ່ຽນກັນ. ເອົາບໍ່? ຂ້ອຍລືມ. ເຈົ້າກໍຈະເອົາບໍ່ລູກ? ຄົນລະ 5 ບາດ ເຂົາເອີ້ນວ່າແບ່ງປັນ ບໍ່ເນັ້ນກຳໄລ ເນັ້ນແບບຄຸນນະພາບ ແບບລູກຫຼານມາຊື້ກໍມີຄວາມສຸກຫັ້ນນະ. ເປັນການແບ່ງປັນເດ້ ເຮົາບໍ່ຂາຍແພງ ເດັກນ້ອຍ 5 ບາດ 10 ບາດ. ວ່າມັນຂອງ ຖ້າແມ່ນຄັນຖືກຄືຢູ່ໄທກໍຊິຂາຍຫຼາຍກວ່ານີ້ເນາະພີ່ນ້ອງ. ອັນນີ້ເຮົາຊື້ຕໍ່ມັນ. ແມ່ນ ຕໍ່ສາມສີ່ຕໍ່ບໍ່ໄດ້ ຈັ່ງໄດ້ມາຮອດຮ້ານ. ອັນ ມາຈ່າຍ ອັນ ຈ່າຍເງິນເລກກະຈົກກະເປົາ ອັນ ຂໍໃສ່ເນາະ ຄົນແມ່ເລກ. ເທົ່າໃດນີ້ນະ ບາດລະເທົ່າໃດ ກີບລະເທົ່າໃດ? ໃສ່ຜົງປາປິກາເດ້ ເຈົ້າໃສ່ສົດ ຂອງຜູ້ໃຫຍ່ເນາະ ຂາຍຜູ້ໃຫຍ່ກໍງາມ. ງາມແຫຼະ. ບໍ່ໄດ້ໄປຮຽນບໍ່ນາງ? ແມ່ນົກເພິ່ນສັ່ງຕຳມາເນາະພີ່ນ້ອງ. ອັນນີ້ຄືກັນເລີຍບໍ່ໄປ ຄືວ່າພໍ່ຂຶ້ນມາກ່ຽວເຂົ້າ. ຮ້ອຍລະ 70 ເດີ ເທົ່າໃດເດີ. ຊີມຕຳວ່າ ໂອ້ຍ ມີຫຍັງນີ້ນະ? ເພິ່ນວ່າບໍ່ເອົາລູກຊີ້ນກັບເຮັດໄດ້. ບໍ່ເອົາລູກຊີ້ນເພິ່ນນະ. ຕຳ 30 30 ບາດພີ່ນ້ອງ. ກິນກັບເຂົ້ານີ້ແຫຼະ ກິນໄປພໍອ່ອຍເຂົ້າລົງ. ໃຊ່ກໍບໍ່ມີແນວກິນ. ບ້ານເຮົາກໍສ່ຳບ້ານເຮົາແມ່ນຢູ່ເນາະພີ່ນ້ອງ ອັນຫາປູຫາປາກໍອັນນັ້ນຢູ່ ຫາກແຕ່ວ່າເຮົາບໍ່ມີເວລາເນາະ ຊ່ວງນີ້ບໍ່ ໂອ້ຍ ໂອ້ຍ ນີ້ເປັນຕາລົ້ມແທ້ນະ ເບິ່ງແດ່. ນ້ອງເຈັບເດີໄກ່ເດີ ນ້ອງເຈັບເດີເດີ. ບໍ່ ມັນແນ່ໆ ລີ ຂະໜາດເຂົາທອດຢູ່ຕະຫຼາດຍັງບໍ່ໄດ້ກອບ ໝູ່ໜ້າຊື້ມານະ. ທຳນັ້ນທຳນີ້ ຄັນປະເຫິງ. ເອີ ໃຫ້ກະນຸ້ມ ນຸ້ມກວ່ານີ້ອີກ. ໝູ່ໜ້າຊື້ມາ ໄອ້ກິນນຳໝູ່ໜ້ານະນຸ້ມ. ມາ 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 ແມ່ມົນ. ຊີ້ນໝູຕິແມ່ ຂ້ຽວເບິ່ງດູ. ເຜັດ. ນ້ອງນັດຕາລີຊິກິນຕຳໃຫ້ເບິ່ງນະພີ່ນ້ອງ. ເປັນແນວໃດລະຊະ? ຕຳລູກຊີ້ນ ຕຳລູກຊີ້ນ. ມາເດີພີ່ນ້ອງ ກິນເຂົ້າ ກິນເຂົ້ານຳກັນພີ່ນ້ອງ. ລູກຄ້າມາເດີ ແມ່ນົກ ເອົາເດີ ເອົາຫຍັງລູກ? ເອົານ້ຳ. ແຊບບໍ່ ແຊບບໍ່? ອຸ້ຍ ຫາມເກັບແມ່ ຊ່າງມັນຢາກເຮັດແບບນີ້ເນາະລູກ. ໝົດແລ້ວ ເດ້ໄຂ່ນະ ໂຊກິນບໍ່ໄຂ່? ໄຂ່ເຫຼືອໜ່ວຍດຽວຫະ. ເອົາລົງມາແກະໄຂ່ໃສ່ເນາະ. 10 ບາດ ຊິເມືອແລ້ວເນາະຈ້າພີ່ນ້ອງ. ເອົາເລກເຂົາ 60 ບາດ 60 ຄູນ ເດີພີ່ນ້ອງ ຊິເມືອກ່ອນ ໄດ້ຂະໜົມມາ 10 ບາດ ເອົາ ເຊັນ ເຊັນ ເພິ່ນຕິວ່າແມ່ບໍ່ບອກ ເພິ່ນຈັກຊິບອກໄດ້ ແຕ່ຂ້ອຍກໍຍັງຊື້ໜ່ວຍດຽວ ໂຕຂ້ອຍມັກເລກ ເນາະ ນັ້ນແຫຼະຄ່ະ. ເອົາ 40 ບາດ. ໂອ້ ແມ່ຄ້າເລກ ມັນຂອງຖືກຢູ່.